ຮອດເຮືອນຮອດຊານແລ້ວທຸກຄົນເອີຍນະ. ເຕະເຮືອນກໍເດິງເດີເດິງແມ່ ເຂົາເຈົ້ານີ້ຖືນ້ຳກິນ. ເອົ້າ ນົກເກາະປຸຍທະເລເດ້. ອັນນີ້ຄືພໍ່ລາມ. ສະບາຍດີພໍ່ລາມ. ເອຍບໍ່? ໂບນບໍ່? ໂອ້ ຜູ້ສາວມີແຕ່ຜູ້ງາມໆເລີຍ ບາດນີ້ ຜູ້ສາວບາດນີ້ງາມຫຼາຍ. ນີ້ຄືເຈົ້າບ່າວ ເຈົ້າບ່າວປອມ. ເອົາ ທຸກຄົນເອີຍ ໜ້າຈະຮອດໝູ່ບ້ານແລ້ວນະ. ຕອນນີ້ກະເຂົ້າໝູ່ບ້ານ. ເອົາ ສະບາຍດີຕອນເຊົ້າທຸກຄົນເອີຍ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເກ້ບ້ານປ່າທຸກຄົນເອີຍ. ຕອນນີ້ບ່າວເກ້ກະຈະເດີນທາງ ຫຼືວ່າເຂົ້າຮອດໝູ່ບ້ານເຂົາເຈົ້າທຸກຄົນເອີຍ. ນີ້ ຊິພາທຸກຄົນໄປທ່ຽວງານແຕ່ງ ຫຼືວ່າງານສົ່ງເຈົ້າສາວໄປເຮືອນເຈົ້າບ່າວ. ຄືໝູ່ບ້ານນີ້ເປັນໝູ່ບ້ານທາງຝ່າຍເຈົ້າບ່າວເລີຍທຸກຄົນເອີຍ. ເອົາ ຕອນນີ້ກະກຳລັງຍ່າງເຂົ້າໝູ່ບ້ານເຂົາເຈົ້າເດ້ທຸກຄົນເອີຍ. ຜູ້ ສຽງເພງທາງພຸ້ນອາດຈະບຶ້ມໆຢູ່ເດ້ ອາດຈະແມ່ນເຮືອນຢູ່ພຸ້ນແຫຼະນະ. ຊິພາທຸກຄົນໄປເບິ່ງນຳກັນນະ. ບ່າວເກ້ກຳລັງຊິຍ່າງເຂົ້າໄປພຸ້ນແຫຼະ. ໂອ້ ເລົ້າເຂົ້າ ເລົ້າເຂົ້າເຂົາເຈົ້າ. ປ້າ ສຽງເພງເດ້ທຸກຄົນເອີຍ ກະທຶກຢູ່. ໂອ້ ທຸກຄົນເອີຍ ຮະ ບັນຍາກາດໃນຍາມຕອນເຊົ້າເລີຍຊ່ວງນີ້. ວ່າຊິເປັນສວນຜັກສວນຫຍັງຂອງເຂົາເຈົ້າ. ນີ້ຄືສວນຜັກເລີຍ ເຂົາເຈົ້າໄດ້ເຮັດ. ເລື່ອງການໜາວມັນກໍຈະລົດລົງແດ່ໜ້ອຍໜຶ່ງນະ ເພາະວ່າມັນມີແສງແດດ ຄວາມໜາວມັນກໍຈະລົດລົງແດ່ນະ. ມັນບໍ່ຄືປີກາຍນີ້ ປີກາຍນີ້ກໍໂຄດໜາວເລີຍ ແຕ່ວ່າປີນີ້ມັນບໍ່ຄ່ອຍໜາວປານໃດເດ້ນະ. ມັນກໍຈະລົດລົງແດ່ໜ້ອຍໜຶ່ງທຸກຄົນເອີຍ ມັນກໍຈະເລີ່ມແດດແຕ່ເຊົ້າເລີຍມື້ນີ້. ເອົາ ນີ້ເຂົາເຈົ້ານີ້ກໍມາແຕ່ງານດອງຫັ້ນແຫຼະ. ອອງຕອງເຢີ ເນຍ ໄປໃສເຢີ? ໂອ້ ຈາຕຶກທັກ. ທຸກຄົນເອີຍ ເຂົາເຈົ້າມາແຕ່ງານດອງນີ້ແຫຼະ. ໂອ້ ຕິບລືທັກເນຍ ປະຈວຍເກີ. ແມ່ນໆ ໂດກ ນູຈິເຄື່ອງກີ ນູຈິໂດກ ຈິຊະລີບໍ່? ເອົາ ມັນໜ້າຈະແມ່ນເຮືອນຫຼັງນັ້ນແຫຼະ ທຸກຄົນເອີຍ. ຜູ້ ບ່ອນທີ່ມີສຽງເພງ ຜູ້ ທາງພຸ້ນແມ່ນຊົນລະວົນກັນ ເອົາ ຊົນລະວົນກັນແຕ່ງຢູ່ຄົວກິນເດ້ ເຕັມໄປດ້ວຍຜູ້ສາວເລີຍເດ້ທຸກຄົນເດ້. ແຕ່ວ່າສຽງເພງເຈົ້າກໍໂຄດດັງເລີຍເດ້. ທາງນີ້ແມ່ນບ່ອນທາງເຂົາເຈົ້າຂາຍອີ່ຫຍັງຕ່າງໆນະ ລົດຫຼາຍຢູ່. ໂອ້ ຖືກຢູ່ເວີຍທຸກຄົນເອີຍ. ອັນນີ້ເຂົາເຈົ້າຂາຍອີ່ຫຍັງບໍ່? ເອົ້າ ຄືວ່າຮ້ອນແທ້. ອາການເທີເຂົ້າປຸ້ນ. ໂອ້ ເຈົ້າຂາຍເຂົ້າປຸ້ນ. ເອົາ ເດຽວ ກຸກແມັດຕຽວ ລະກຸກທັງ ເຂົາເຈົ້າມາຂາຍເຂົ້າປຸ້ນຢູ່ນີ້ເລີຍເດ້ທຸກຄົນເນາະ ແຕ່ວ່າຄົນມາຊື້ຫຼາຍຢູ່ເດ້ນະ. ເອົາ ທາງພຸ້ນຄືເຂົາເຈົ້າຫ້ອຍໄວ້ ເຂົາເຈົ້າຫ້ອຍຈາມ ຫ້ອຍໄວ້ອີ່ຫຍັງຈຸດນັ້ນແຫຼະທຸກຄົນ. ກໍນີ້ເຂົາເຈົ້າຈະນັ່ງໂຕະນັ່ງເຕັນກະໜ້າທີ່ຄົບສຸດແລ້ວທຸກຄົນເອີຍ. ໄປໄດ້ຈູຕະບໍ່? ເອົາ ທຸກຄົນເອີຍ ທາງພຸ້ນແມ່ນເຂົາເຈົ້າໄດ້ກຳລັງເປີດເພງເປີດຕູ້ອີ່ຫຍັງ ລຳໂພງນ້ອຍນະເຂົາເຈົ້າໃສ່ ແຕ່ວ່າຕອນນີ້ຄົນທີ່ກຳລັງນັ່ງໂຕະນັ່ງຕັ່ງ ແລ້ວກໍພາກັນຊົນລະວົນກັນກິນເຫຼົ້າກິນເບຍເດ້. ງານນີ້ມີຄົນຫຼາຍທຸກຄົນເອີຍ. ນີ້ແຫຼະທາງພຸ້ນນະ ນີ້ແຫຼະຄືເຮືອນຫຼັງນີ້ ເຮືອນຫຼັງນີ້ແຫຼະທີ່ກຳລັງຈະມີງານແຕ່ງ ຫຼືວ່າງານຕ້ອນຮັບໃຜ ຫຼືວ່າຕ້ອນຮັບເຈົ້າສາວໄດ໋. ກະຍັງອີກປະມານ 2-3 ຊົ່ວໂມງນະ ປະມານ 8-9 ໂມງພຸ້ນແຫຼະ ເຈົ້າສາວຈຶ່ງໄດ້ມາຮອດພີ້ທຸກຄົນເອີຍ. ເອົາ ຕອນນີ້ເຮົາກໍໄດ້ພາທຸກຄົນໄປເບິ່ງນຳກັນນະ. ຜ່ານໄປເປັນ 4-5 ນາທີທຸກຄົນເອີຍ ຕອນນີ້ບ່າວເຄກໍຍັງຢູ່ນີ້ນະ ຍັງຢູ່ໃຫ້ທຸກຄົນໄດ້ເບິ່ງ ເຂົາເຈົ້າມາກິນເຫຼົ້າກິນເບຍ. ມື້ນີ້ເປັນມື້ເຂົາເຈົ້າຖ້ານາງ ຢ່າງທີ່ບ່າວເຄເວົ້າມື້ກີ້ຫັ້ນແຫຼະທຸກຄົນເອີຍ. ທາງພຸ້ນກໍກຳລັງຊົນລະວົນກັນ ຫຼິ້ນໝາກກະຫຼອກອີ່ຫຍັງຕ່າງໆນີ້ແຫຼະທຸກຄົນເອີຍນະ. ກະແລະກະສຽງເພງກະເຂົາເຈົ້າກຳລັງເປີດເລີຍນະ ເປີດຄ່ອຍເປີດດັງຕາມພາສາຂອງເຂົາເຈົ້າຢາກຟັງເພງຫັ້ນແຫຼະທຸກຄົນ. ຄົນຫຼາຍທີ່ສຸດກໍຄືເຂົາເຈົ້າໃຊ້ຫຼິ້ນໝາກກະຫຼອກອີ່ຫຍັງແຫຼະ ກະມັນປຽບເໝືອນງານບຸນເລີຍຢູ່ແຖວນີ້ນະທຸກຄົນເອີຍ. ຄົນກໍອາດຈະເຍອະໆແບບນີ້ ຫຼືວ່າຄົນກໍຫຼາຍໆແດ່ທຸກຄົນເອີຍ. ເອົາ ນີ້ແຫຼະ ບ່າວເຄກໍຍັງຢູ່ໃນນີ້ທຸກຄົນເອີຍ ຜູ້ ນີ້ ຜູ້ສາວນ້ອຍມາຫຼິ້ນກົງໄກ່ ມາຫຼິ້ນໝາກກະຫຼອກເດ້. ເຂົາເຈົ້າກຳລັງຊົນລະວົນກັນຢູ່ ພາກັນຫຼິ້ນຢູ່ເດ້ທຸກຄົນເອີຍ. ກຳລັງຍ່າງອອກຈາກຈຸດນີ້ເດ້. ນີ້ແມ່ນບ່ອນເຂົາເຈົ້າຂາຍຈາມຂາຍຫຍັງທຸກຄົນເອີຍ. ໂອ້ ໂອ້ ກໍບໍ່ໄດ້ຈາມ. ໂອ້ໂຕ ເຕີຍະຕະເດ້. ນີ້ເຕັມໄປດ້ວຍຜູ້ສາວເລີຍທຸກຄົນເອີຍ. ເດີຍະເບິ່ງເຮັດອາກາບໍ່? ສະໜາຫຍັງດອກນີ້. ດອກກັນເດີຈ້າ. ມັກເດີລຽວດອກກະໄດ້ດອກ ມັກເດີ. ມັກເຊ ແມ່ນບໍ່ທຸກຄົນເອີຍ ມັກເຊ. ນີ້ແມ່ ມັກຂີ້. ປະລາຍໂຕກໍຕະດັງເດີ. ແນວຍາຊ່ອງໄປມັກເຊກັນນີ້. ເອົາ ທຸກຄົນເອີຍ ໄດ້ພໍ້ນ້ອງໆຢູ່ໃນບ້ານ ເພິ່ນກະນັ່ງຖ້າເບິ່ງນາງນີ້ແຫຼະ. ຊົ່ວໂມງນີ້ເຂົາເຈົ້າຍັງບໍ່ທັນໄດ້ມາເດ້ທຸກຄົນເອີຍ. ມັນໜ້າຈະ 10 ໂມງ 11 ໂມງພຸ້ນ ເຂົາເຈົ້າຈັ່ງໄດ້ມາ. ທາງພຸ້ນນະ ເຂົາເຈົ້າກຳລັງຊົນລະວົນກັນເປີດເພງເປີດຫຍັງນະ ຕຸ້ມໆຢູ່ທຸກຄົນເອີຍ. ເອົາ ນີ້ແຫຼະ. ອາດຊິເຂົ້າໄປຖ່າຍອີ່ຫຍັງຕ່າງໆ ຢູ່ຈຸດນັ້ນອາດຈະບໍ່ໄດ້ ເຂົາເຈົ້າໄດ້ເປີດສຽງເພງຫຼາຍຢູ່. ນີ້ມີແຕ່ມານັ່ງຢູ່ຈຸດນີ້ແຫຼະ ນີ້ເຕັມໄປດ້ວຍຜູ້ບ່າວເລີຍ. ຜ່ານໄປເປັນ 5-6 ນາທີ ຫຼື 10 ນາທີທຸກຄົນເອີຍ. ຕອນນີ້ກະບ່າວເຄກະຍັງຢູ່ໃນຈຸດນີ້ນະ ນັ່ງຖ້າເບິ່ງຄົນທີ່ມາສົ່ງນາງ ຫຼືວ່ານັ່ງຖ້າເບິ່ງນາງຫັ້ນແຫຼະທຸກຄົນເອີຍ. ຕອນນີ້ບ່າວເຄຊິມານັ່ງຈຸດນີ້ເລີຍ ເຂົາກະກຳລັງມາແລ້ວ. ຜູ້ຢູ່ພຸ້ນນະທຸກຄົນເອີຍ ພຸ້ນລະ ເຂົາເຈົ້າກຳລັງລົງມາເລີຍ. ນຽງເຕີເຈີກະ ນຽງເຕີເຈີບໍ່ເຮີ້ຍ? ໂອ້ ຜູ້ຢູ່ພຸ້ນເລີຍ ຄົນມາກັນຫຼາຍເດ້ທຸກຄົນເອີຍ. ຕອນນີ້ເຂົາເຈົ້າກຳລັງຂັບເຮືອນຳ ຂັບເຮືອໄປຮັບເອົາ. ໂອ້ ຜູ້ຢູ່ພຸ້ນກໍຫຼາຍເດ້ ສອງສາມຄັນລົດເລີຍ. ແຕ່ເຮົາຜູ້ຢູ່ເບື້ອງນີ້ກໍນັ່ງຖ້າເບິ່ງເຂົາເຈົ້າພຸ້ນແຫຼະ. ນີ້ ຄືຢ່າຖ່າຍນະ ຜູ້ສາວ. ໂອ້ ເອົາ ທຸກຄົນເອີຍ ຕອນນີ້ເຂົາເຈົ້າກຳລັງຂຶ້ນເຮືອເລີຍ. ເຂົາເຈົ້າກຳລັງພາກັນຂຶ້ນເຮືອເລີຍເດ້. ຫຼາຍຄົນຢູ່ ເຂົາເຈົ້າມາ ມີທັງຜູ້ໃຫຍ່ ແລະ ເດັກນ້ອຍ. ໂຕ ອາດຈະແມ່ນສອງຖ້ຽວ ເຂົາເຈົ້າພາກັນໄປຂົນເອົາປະມານສອງຖ້ຽວຈັ່ງໃດ. ຜູ້ຢູ່ນີ້ກໍຍັງ ເຂົາເຈົ້າຂັບເຄື່ອນລົດມໍເຕີໄຊອີ່ຫຍັງ ແຕ່ວ່າເຂົາເຈົ້າຈອດລົດໄປຢູ່ຝັ່ງນັ້ນນະ ທຸກຄົນເອີຍ. ນີ້ ອັນນີ້ຜູ້ສາວບ້ານນາຫົວນ້ຳເດ້ທຸກຄົນເອີຍ ຜູ້ສາວຢູ່ໃນໝູ່ບ້ານນະ. ເອີຍ ບໍ່ແມ່ນຜູ້ສາວ ເຂົາເປັນເດັກນ້ອຍ ທຸກຄົນເອີຍ. ອັນນີ້ຄືຜູ້ສາວ ໂອ້ ຫຼາຍໆຄົນກໍກຳລັງນັ່ງຖ້ານັ່ງເບິ່ງຢູ່ພຸ້ນ. ທຸກຄົນເອີຍ ມັນໜ້າຈະແມ່ນເຂົາເຈົ້າຈະຈອດຢູ່ໃນນີ້ນະ ເຂົາເຈົ້າຈະຈອດຢູ່ນີ້ ແລ້ວເຂົາເຈົ້າຈະຍ່າງຂຶ້ນຢູ່ນີ້ເລີຍ ຕາມເບິ່ງທຸກຄົນເອີຍເນາະ. ຜູ້ຫຼາຍຄົນຖ້າເບິ່ງທັງໝູ່ບ້ານເລີຍກໍວ່າໄດ້ທຸກຄົນເອີຍ. ອາຕາໂທດອກ ອາຕາໂທດອກ ງວຍບໍ່? ເຂົາເຈົ້າຕ້ອງໄດ້ຖືນ້ຳຖືຫຍັງເດ້ ໄປຕ້ອນຮັບຄົນທີ່ມາສົ່ງນາງຫັ້ນແຫຼະທຸກຄົນເດີ. ປາໂຕ ມາແລ້ວທຸກຄົນເອີຍ. ອາດຈະແມ່ນທາງເຈົ້າບ່າວເຈົ້າສາວອາດຈະມາກ່ອນເດ້ນະ ຕາມເບິ່ງ. ປາໂຕ ເຕັມເຮືອລຳໜຶ່ງເລີຍ ຍັງອີກລຳໜຶ່ງນະ. ອາດຈະແມ່ນສອງຖ້ຽວ ເຂົາເຈົ້າຈະຫຼົບເອົານີ້ ອາດຈະແມ່ນເຮືອລຳນີ້ອີກ ເຂົາເຈົ້າຊິໄປຮັບອັນໃດ. ເອົາ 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 ຢາວກະຂັບ ເອົາເລີຍນີ້. ເອົາ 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 ໂອ້ ເດ້ ມາແລ້ວ ມາແລ້ວ. ເຂົາເຈົ້າກໍພາກັນມາເບິ່ງຫຼາຍຄົນຢູ່ເດ້ ຜູ້ ທາງພຸ້ນທຸກຄົນເອີຍ. ແມ່ລາມແລ້ວບໍ່ເຕ້ ແມ່ລາມບໍ່? ຈິກະແມ່ລາມກັບພໍ່ລາມຫໍ. ໂອ້ ຕອນນີ້ເຂົາເຈົ້າກຳລັງພາກັນຍ່າງຂຶ້ນເລີຍເດ້. ໂອ້ ສ່ວນທາງນີ້ກໍເຕັມຢູ່ ເຂົາເຈົ້າຖ້າເບິ່ງທຸກຄົນນະ ທາງນີ້ກໍເຕັມດ້ວຍຄົນເບິ່ງຫັ້ນແຫຼະ ຄົນທີ່ຈະຖ້າເບິ່ງນາງເບິ່ງຫຍັງຫັ້ນແຫຼະ. ໂອ້ ແມ່ຄ້າຂາຍຈາມ ໄປເລະຕູນ ໂອ້ ໄປເລະ ເອົາໄປໄຫນຕູນເຈະຈາມ ເຕະກະເດີງເດີເດີງແມ່ ນ້ຳກິນເຕັມກະຕິກ ໄປເລະຈອກລະ ຄີ ເຕະເມື່ອກີ້ໜູອອດ ບໍ່ໄດ້ມາເຊັງຈະ ໜັກກໍອ່ອນເລີຍ ເມື່ອກີ້ໄດ້ໜູອອດ ບໍ່ໄດ້ ເຂົາເຈົ້ານີ້ຖືນ້ຳກິນ ເອົ້າ ໜູກະປູທະເລເດ້ ໜັກແມ່ລາຍເດີງເດີ ທຸກຄົນເດີ ເຂົາເຈົ້ານີ້ຕ້ອນຮັບນ້ຳກິນເດ້ ຄົນທີ່ມາສົ່ງນາງ ອັນນີ້ຄືພໍ່ລາມ ສະບາຍດີພໍ່ລາມ ອຽະບໍ່? ໂບນບໍ່? ບາຍບາຍ ນີ້ພໍ່ລາມທຸກຄົນເອີຍ ນີ້ອາຍເພິ່ນ ເອົາໄປ ອາດຈະແມ່ນ ພາກັນລົງເບິ່ງ ອໍ ໂອ້ ໜ້າຣຽງເດີ ຣຽງຕຶເອີຍ ບາດນີ້ ເອົາ ພາກັນລົງເບິ່ງນະ ຈະພາທຸກຄົນໄປລົງເບິ່ງເລີຍ. ອັນນີ້ຄືງານແຕ່ງ ຫຼືວ່າງານສົ່ງນາງ ຢູ່ທີ່ເຂດຊົນນະບົດ ສປປ ລາວ ເລີຍກໍວ່າໄດ້ທຸກຄົນເອີຍ. ຜູ້ເຂົາເຈົ້າພາກັນນັ່ງ ເຈົ້າບ່າວເຈົ້າສາວ ເອົາ ກໍຕ້ອງມີຊຸດມີຫຍັງໄດ໋ ທຸກຄົນເອີຍ. ກໍຕ້ອງໄດ້ໃສ່ແພໃສ່ຫຍັງ ໃສ່ຊຸດໃສ່ຫຍັງ ທຸກຄົນເອີຍ ໂອ້ ທາງພຸ້ນຄົນຈະເບິ່ງເຕັມເລີຍເດ້ ເຕັມໄປດ້ວຍຜູ້ສາວເລີຍ ໂອ້ ມາອີກລຳໜຶ່ງ ບັກຫຼາຍໆຢູ່. ນີ້ຜູ້ບ່າວ ອາຍະເລີຍ ວ້າໂຕ ເອົາ ທຸກຄົນເອີຍ ເຂົາເຈົ້າກັນກຳລັງຖ້າແປັບໜຶ່ງ ໃຫ້ຄົນທີ່ມາແລ້ວ ເຂົາເຈົ້າຈະຂຶ້ນພ້ອມກັນເລີຍ ປະມານນັ້ນແຫຼະ. ຖ່າຍເປາະ ຖ່າຍເປາະ ທີ່ເດີກັນນະ. ເຂົາເຈົ້າມາກັນຫຼາຍຢູ່ເດ້ທຸກຄົນເອີຍ ເຂົາເຈົ້າຖ້າອີກ ຕອນນີ້ເຂົາເຈົ້າກຳລັງກະກຽມຊິຂຶ້ນເລີຍ. ໂອ້ໂຕ ອັນນີ້ທັງຄົນໝູ່ບ້ານນີ້ແຫຼະ ເຂົາເຈົ້າມາລົງເບິ່ງໄດ໋. ຖ້າວ່າເປັນນາງແລ້ວ ເຂົາເຈົ້າທຳທ່າແບບບໍ່ເຄີຍເຫັນທຸກຄົນ ປົກກະຕິຂອງມັນ ແລ້ວເຂົາເຈົ້າໄປລົງເບິ່ງ ລົງເບິ່ງທັງໝູ່ບ້ານເລີຍ. ປາໂຕ ປົກກະຕິນະ ຕາມພາສາຂອງເຂົາເຈົ້າຕ້ອງໄດ້ຖືນ້ຳຖືຫຍັງມາເສີບ ຖ້າວ່າເຂົາເຈົ້າຫິວນ້ຳກໍຕ້ອງໄປເອົາ. ແຕ່ມັນຣວຍເດີ ແມ່ນ ເຕ້ ດອຊອລະເດີ. ກ້ວຍງວຍວະ ບໍ່ມີຄົນກິນເດ້ທຸກຄົນ. ອຸ້ຍ ລົດຈັກ ລົດຈັກເຂົາເຈົ້າ ດຳເດີ ດຳເດີ. ໄປແລ້ວ ໄປແລ້ວ ອາກີ ໄປແລ້ວ ມາເປົ່າ. ຖ້າແປັບໜຶ່ງ. ເຈົ້າຖ້າແປັບໜຶ່ງ. ປົກກະຕິເລີຍ ອັນນີ້ຄືສຳຄັນຄືກັນເດ້ນະ. ຖ້າວ່າມາຮອດໜ້າບ້ານ ຫຼືວ່ານອກບ້ານແລ້ວ ເຂົາເຈົ້າຕ້ອງໄດ້ພັກຜ່ອນກ່ອນ. ອັນນັ້ນຄືເຂົາເຈົ້າຖ່າຍຮູບເປັນທີ່ລະລຶກ. ໝູ່ຄູ່ໄດ້ສ້າງຄອບຄົວກໍຕ້ອງໄດ້ຖ່າຍຮູບຖ່າຍຫຍັງແຫຼະທຸກຄົນ. ເຮີ ໝໍກໍໝໍເອົາບໍ່? ໂອ້ ຜູ້ບ່າວ ໄປ ໄປ ກໍໝໍເບິ່ງເອົານັ້ນລະ. ເອົາ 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 ຫຼັງຈາກກໍຖ່າຍຮູບກ່ອນນະ ເພາະວ່າຕອນນີ້ເຂົາເຈົ້າຍັງຢູ່ນີ້ ຖ້າພໍ່ລ່າມເພິ່ນລົງມາແລ້ວ ເຂົາເຈົ້າຈຶ່ງມາຍ່າງຂຶ້ນເທິງເຮືອນເລີຍທຸກຄົນເອີຍນະ. ສຳຄັນສຸດເລີຍເດ້ພໍ່ລ່າມນະ ເຂົາເຈົ້າຕ້ອງໄດ້ຖ້າພໍ່ລ່າມພໍ່ຫຍັງນີ້ແຫຼະ. ເອົາ ອັນນີ້ກະພາກັນຂີ່ລົດຍ່າງຂຶ້ນເລີຍ. ໂອ້ ແຕ່ເຮົາກະຂຶ້ນກ່ອນເດ້ ຂຶ້ນຖ້າຢູ່ນີ້ເລີຍ. ນີ້ຜູ້ສາວນ້ອຍກຳລັງນັ່ງຖ້າເບິ່ງ. ເອີ ຜູ້ສາວນ້ອຍເອີຍ ຜູ້ ເຕັມໄປດ້ວຍຜູ້ສາວເລີຍ. ໂອ້ຍ ກໍມອງມຶງອອກທາງ. ຕອນນີ້ກໍມີແຕ່ຢູ່ໃນຂັ້ນຕອນຖ້າພໍ່ລ່າມຢ່າງດຽວນະ. ຖ້າວ່າພໍ່ລ່າມລົງມາແລ້ວ ເຂົາເຈົ້າຈະຂຶ້ນເລີຍ. ນີ້ເຂົາເຈົ້າກໍຖ່າຍຮູບ ເພາະວ່າເຂົາເຈົ້າກໍບໍ່ໄດ້ເຄີຍມາບ້ານນີ້ ບາງຄົນກໍບໍ່ໄດ້ເຄີຍມາບ້ານນີ້ ທຸກຄົນເອີຍ. ມີແຕ່ເຂົາເຈົ້າຖ່າຍຮູບຖ່າຍຫຍັງນີ້ແຫຼະ. ເອົາ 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 ເຍະເຈີເດີ ແຕ່ກໍຕົກເຕີມານຳນ້ອງ. ເອົາ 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 ມີແຕ່ເຂົາເຈົ້າຖ້າພໍ່ລ່າມຢ່າງດຽວແຫຼະ ຄືວ່າຫັ້ນແຫຼະທຸກຄົນເອີຍ. ຖ້າວ່າພໍ່ລ່າມລົງມາແລ້ວ ເຂົາເຈົ້າຈະພາກັນຄ່ອຍຍ່າງຂຶ້ນເທິງເຮືອນເລີຍ. ອັນນີ້ຄືຮີດຄອງສຳຄັນທີ່ສຸດເລີຍ. ຖ້າວ່າມາປຸບກໍຕ້ອງໄດ້ພັກບ່ອນນັ້ນບ່ອນນີ້ເນາະ. ນີ້ຄືຜູ້ສາວຄືກັນ ປິ່ນຫຼັງໃສ່ເລີຍ. ອັນນີ້ຄືຜູ້ບ່າວນະ ນັ່ງຖ້າເບິ່ງຜູ້ສາວບ້ານນາຫຼວງເລີຍກໍວ່າໄດ້ທຸກຄົນເລີຍ. ຜູ້ສາວບ້ານນາຫຼວງນະ ນີ້ ໂອ້ ໄວລຸ້ນບ້ານເຮົາ. ເອົາ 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 ຍັງຖ້າພໍ່ລ່າມລົງມາ ເຂົາເຈົ້າຊິພາກັນຂຶ້ນເລີຍທຸກຄົນນະ. ແຕ່ວ່າງານເຂົາເຈົ້າກະບໍ່ມີການຟ້ອນລຳວົງສາມັກຄີເລີຍ. ມາຮອດເຮືອນກໍຕ້ອງໄດ້ຂຶ້ນເລີຍ ຂຶ້ນຢ່າງດຽວ ບໍ່ມີການຟ້ອນກັນຫຍັງ. ມັນຈະມີບາງງານທີ່ມາຮອດເຮືອນເຈົ້າບ່າວ ເຮົາຕ້ອງໄດ້ຟ້ອນນະ ເພາະວ່າງານເຂົາເຈົ້ານີ້ອາດຈະບໍ່ໄດ້ຟ້ອນ ບໍ່ໄດ້ຫຍັງ. ເອົາ ຍັງຢູ່ນີ້ເລີຍ. ເອົາ ຕອນນີ້ພໍ່ລ່າມກໍມາແລ້ວເດ້ທຸກຄົນເອີຍ. ເຂົາເຈົ້າກໍລໍຄອຍພໍ່ລ່າມຢ່າງດຽວ. ໜ້າຈະເບິ່ງພໍ່ລ່າມກໍມັນອາດຈະຊຶມໆແດ່ທຸກຄົນ ຈັກຈອກໜຶ່ງສອງຈອກ ຕາມເບິ່ງນະ. ນີ້ ຕາມເບິ່ງຊົງຍ່າງນີ້. ເອົາ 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 ພາກັນເບິ່ງເລີຍ ໄປ ໄປ. ມີແຕ່ເຂົາເຈົ້າຖ້າພໍ່ລ່າມຢ່າງດຽວນັ້ນແຫຼະ. ເອົາ ເອົາ ໄປ ໄປ. ໂອ້ ຕ້ອງໄດ້ສູບຢາສູບຫຍັງເດ້ ເພື່ອຊິຂຶ້ນໄດ້. ຕອນນີ້ເຂົາເຈົ້າພາກັນຍ່າງຂຶ້ນຍ່າງຫຍັງເລີຍ. ເອົາ ຢູ່ນີ້ນະ ບ່າວເຄກະຂໍໃຫ້ທຸກຄົນໄດ້ເບິ່ງແບບນີ້ເລີຍ. ຜູ້ສາວ ໂອ້ ກະໝໍ ກະໝໍ. ໂອ້ ຜູ້ສາວບ້ານນີ້ມີແຕ່ງາມໆເລີຍ. ມີແຕ່ຜູ້ຈົບໆງາມໆເລີຍ. ເອົາ ເອົາ ໂອ້ ອວຍທາງຫຼັງກໍເຕັມໄປດ້ວຍຜູ້ສາວທຸກຄົນເລີຍ. ທາງໜ້າກໍຜູ້ສາວນີ້. ເຂົາເຈົ້າກຳລັງເວົ້າໄປເລັກນ້ອຍ ແລ້ວເຂົາເຈົ້າພາກັນຂຶ້ນເລີຍເດ້ບາດນີ້. ໂອ້ ຜູ້ພໍ່ລ່າມອະຍະເລີຍແຖວນັ້ນ. ໂອ້ ຢູ່ພຸ້ນກໍຍັງຄົນກຳລັງລົງມາເລີຍ ໄດ້ທຸກຄົນເອີຍ. ເອົາ ໃນທີ່ສຸດທຸກຄົນເອີຍ ເຂົາເຈົ້າກໍພາກັນຍ່າງຂຶ້ນເຮືອນເລີຍ. ຜູ້ຍ່າງກ່ອນນີ້ກໍຄືພໍ່ຫຼາມ ປົກກະຕິແຖວໆນີ້ມັນຕ້ອງມີພໍ່ຫຼາມເດ້ ຜູ້ຍ່າງກ່ອນ ມີເດັກນ້ອຍ. ໂອ້ ຂີ້ຝຸ່ນເລີຍ ຂີ້ຝຸ່ນຫຼາຍເລີຍ. ໂອ້ ເອິກບໍ່? ໂອ້ຍ ຕຸບໆ ມາກາງຂະຈອງເສີຍ ທຸກຄົນເອີຍ ໄປ. ໂອ້ ຄົນມາກັນຫຼາຍຢູ່. ໂອ້ ຜູ້ສາວມີແຕ່ຜູ້ງາມໆເລີຍ ວານນີ້ ຜູ້ສາວວານນີ້ງາມຫຼາຍ. ປາດໂທ້ ໂອ້ ຄົນມາກັນຫຼາຍເດ້ທຸກຄົນ. ເອົາ ເຮົາຂໍຂ້າມທາງກ່ອນບາດນີ້. ໂອ້ ໂທ້ ນີ້ຄືເຈົ້າບ່າວ ເຈົ້າບ່າວປອມ. ໂອ້ ຄັນຈອງ ຄັນຈອງກາລຸຍເຈົ້າສາວ. ໂອ້ ຄັນຈອງກະອັງກະກີກະກາງ ກາງເຈົ້າສາວມາລຸຍເລີຍເຈົ້າສາວ. ເອົາ ເອົາ ອີກບໍ່ດົນກໍຊິມີງານແຕ່ງອີກແລ້ວ. ນີ້ມານີ້ຍັງເວີຍ. ບໍ່ເຖິງເຮືອນກໍໜ້າຈະ ເຂົາເຈົ້າຈະໜ້າຈະເປີດເພງໄດ໋. ເອົາ ເປີດເພງຕ້ອນຮັບເຈົ້າສາວເລີຍທຸກຄົນ. ຮອດເຮືອນຮອດຊານແລ້ວທຸກຄົນເອີຍນະ. ເອົາ ເອົາ ເອົາ. ເຂົາເຈົ້າພາກັນກຳລັງຊິຂຶ້ນເຮືອນເລີຍເດ້ທຸກຄົນ. ອໍ ເອົາ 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 ກະຊົນລະວົນຢູ່ ຄົນກະມາກັນຫຼາຍຢູ່ ຄົນທາງຝ່າຍເຈົ້າສາວມາກັນຫຼາຍຢູ່. ທຸກຄົນ ຜູ້ກຳລັງພາກັນຍ່າງຂຶ້ນເຮືອນເລີຍຕອນນີ້ນະ. ສ່ວນທາງນີ້ແມ່ນຄົນທາງ ໂອ້ ເປເລະ ກາກະແລມກາໂດເດະຮອດນີ້. ເອົາ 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 ແມ່ຄ້າຫຼາຍໆຄົນຢູ່ ເຂົາເຈົ້າພາກັນມາຂາຍຢູ່ໃນນີ້. ໂດນແນະໄວ້ນະ. ທຸກຄົນເອີຍ ຜູ້ ບໍ່ ເຂົາເຈົ້າຊິມັດແຂນອີ່ຫຍັງກໍຍັງບໍ່ທັນໄດ້ຮູ້ນະທຸກຄົນ. ເອົາ ທຸກຄົນເອີຍ ຕອນນີ້ບ່າວເກກະຍ່າງຂຶ້ນເທິງເຮືອນນະ. ບາງທີເຂົາເຈົ້າຈະໜ້າຈະຜູກແຂນຜູກຫຍັງທຸກຄົນເອີຍ. ຜູ້ເຈົ້າບ່າວເຈົ້າສາວກໍໜ້າຢູ່ທາງພຸ້ນນະ. ເຂົາເຈົ້າຊິມີການພິທີຜູກແຂນນີ້ເດ້ຕອນນີ້ທຸກຄົນ. ຖ້າວ່າຜູກແຂນ ບ່າວເກກະຊິມາຜູກແຂນນຳເຂົາເຈົ້ານະ. ໂອ້ ໂດນ ຊັດວຽໄດ້ບໍ່? ຊັດວຽ ກຳລັງບໍ່? ຕ້ອງໄດ້ຖາມຜູ້ສາວກ່ອນນະ ເຂົາເຈົ້າຊິຜູກແຂນເດ້. ມັນໜ້າຈະຢູ່ພຸ້ນເລີຍເດ້ ເຂົາເຈົ້າໄດ້ທຸກຄົນ. ແຕ່ເຮົາຊິຍ່າງໄປຝັ່ງພຸ້ນກະມັນໜ້າຈະ ເຂົາເຈົ້າຈະເລີ່ມພິທີການຜູກແຂນແລ້ວເດ້ທຸກຄົນເອີຍ ຕອນນີ້ນະ. ມັນອາດຈະຜູ້ເຖົ້າຜູ້ແກ່ອາດຈະມັດກ່ອນ ແລ້ວເຮົາຊິຄ່ອຍມັດຕາມຫຼັງເລີຍ. ນີ້ແຫຼະທຸກຄົນເອີຍ ໄດ້ຂຶ້ນເທິງເຮືອນ ໄດ້ຂຶ້ນເທິງເຮືອນເຈົ້າບ່າວເລີຍຕອນນີ້ນະ. ພໍໄດ້ຂຶ້ນເທິງເຮືອນກໍຊິພາກັນມັດແຂນມັດຫຍັງນີ້ແຫຼະ ປົກກະຕິເດ້. ທຸກຄົນເອີຍ ໄປແລ້ວເນຍເປາະ ຈູບໍ່? ນັ່ງໂຕຈາດອຍຢູ່ເຊື່ອຈູ. ຊິຍ້າຍໄປຝັ່ງພຸ້ນ. ໄປແລ້ວຈູຕະບໍ່? ໄປແລ້ວເປາະ ໂອເຄ. ທຸກຄົນ ໂອ້ຍ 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 ປ້າ ຜູ້ສາວ ຜູ້ສາວແລ່ນໜີບ່າວເກເລີຍ. ອາ ຕະລຸໄວໆເລີຍບໍ່? ອາ ຕະລຸເລີຍເກ ຕະລຸ ໂອ້ ເກລາະຣາຈຸ ໂອ້ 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 ລ້ຽວຊ້າຍລ້ຽວຂວາບັດນີ້. ເອົາ ເອົາ ໄປ ໄປ. ເອົາ ທຸກຄົນເອີຍ ເຂົາເຈົ້າກໍຍັງຖ້າລົມເລື່ອງຮີດເລື່ອງຄອງກ່ອນນະ. ຖ້າວ່າລົມເລື່ອງຮີດເລື່ອງຄອງແລ້ວ ແລ້ວເຂົາເຈົ້າຊິພາກັນມັດແຂນເລີຍ ປະມານນັ້ນແຫຼະທຸກຄົນ. ຕອນນີ້ບ່າວເກກໍຍັງນັ່ງຢູ່ນີ້ນະທຸກຄົນເອີຍ ກຳລັງນັ່ງຖ້າມັດແຂນມັດຫຍັງນັ້ນແຫຼະ. ໂອ້ຍ ໄປທາງນີ້ກໍເຮົາຈະເຫັນແຕ່ຜູ້ສາວເລີຍ. ໂອ້ ຜູ້ສາວນ້ອຍເດ້ທຸກຄົນ ມີຜູ້ສາວມີແຕ່ຜູ້ງາມໆເດ້. ເຂົາເຈົ້າກໍຖ້າມັດແຂນມັດຫຍັງນີ້ແຫຼະ. ກຳລັງເລີ່ມພິທີຜູກແຂນແລ້ວໄດ໋ຕອນນີ້ນະ. ການຜູກແຂນກໍຕ້ອງໄດ້ໃສ່ເງິນໃສ່ຄຳນີ້ແຫຼະ 10 20 ພັນກີບນີ້ແຫຼະທຸກຄົນເອີຍ. ໃຫ້ລູກໃຫ້ຫຼານໃຫ້ນ້ອງນຸ່ງເພິ່ນໄດ້ສ້າງຄອບຄົວໃໝ່ ກໍຈະໃຫ້ຢູ່ດີມີແຮງນະ. ເອົາ ທຸກຄົນເອີຍ. ເຂົາເຈົ້າກໍພາກັນມັດເລີຍຕອນນີ້ ພາກັນມັດແຂນມັດຫຍັງເລີຍທຸກຄົນນະ. ອາດຈະແມ່ນຜູ້ເຖົ້າຜູ້ແກ່ໜ້າຈະມັດກ່ອນ ມີແຜມີຫຍັງໄດ໋ທຸກຄົນເອີຍ. ເຂົາເຈົ້າກໍພາກັນມັດແຂນເລີຍທຸກຄົນເອີຍ. ເອົາ ພາກັນຊົນລະວົນກັນມັດແຂນຢູ່ທຸກຄົນເອີຍ ຕອນນີ້ນະ ມັນໜ້າຈະບໍ່ຫຼາຍດອກ. ຕອນນີ້ເຂົາເຈົ້າໄດ້ມັດແຂນກະໃກ້ຊິສຳເລັດນະ ໜ້າຈະອາໄສເງິນໃຊ້ຄຳຢູ່ໃນຝ້າຍນີ້ແຫຼະ ຝ້າຍທີ່ຈະມັດແຂນນັ້ນແຫຼະ. ເອົາ ທຸກຄົນເອີຍ ນີ້ ໂອ້ ອັນນີ້ເປັນນະ ເປັນການສ້າງຄອບຄົວໃໝ່ຂອງເຈົ້າບ່າວເຈົ້າສາວທຸກຄົນເອີຍນະ ຕາມປົກກະຕິແຫຼະ. ອ້າຍທີ່ຢືນນີ້ແມ່ນເຈົ້າພາບເລີຍ ພໍ່ເຈົ້າບ່າວເລີຍຜູ້ນີ້ນະ. ນີ້ ຜູ້ທີ່ຢືນນີ້ແມ່ນພໍ່ເຈົ້າບ່າວເລີຍ. ເຂົາເຈົ້າກໍລົງມາຈາກນັ້ນ ແລ້ວເຂົາເຈົ້າມາຖ້າຢູ່ນີ້ ມານັ່ງຖ້າ ນັ່ງຖ້າກິນເຂົ້າປະມານນັ້ນແຫຼະທຸກຄົນເອີຍ. ນີ້ເຕັມກະລະ ອາດຈະແມ່ນແຂກເບິດໄດ໋ແຖວນີ້ນະ. ທຸກຄົນເອີຍ ນັ່ງຖ້າຢູ່ຈຸດບ່ອນຮົ່ມ ຈຸດຫຼັງຄາ ຫຼັງເຮືອນເຂົາເຈົ້າຢູ່ຈຸດນີ້ໂລດ. ໂອ້ ຜ່ານໄປເປັນ 20 ເອົ້າ ຜ່ານໄປເປັນ 5 ນາທີ ຕອນນີ້ບ່າວເຄກໍໄດ້ລົງຈາກເຮືອນທີ່ເຂົາເຈົ້າຜູກແຂນ. ຕອນນີ້ໜ້າຈະແລ້ວແລ້ວ ເຂົາເຈົ້າຜູກແຂນທຸກຄົນເອີຍນະ. ນີ້ແຫຼະເປັນງານແຕ່ງ ຫຼືວ່າງານສົ່ງເຈົ້າສາວໄປຢູ່ເຮືອນເຈົ້າບ່າວ. ຕອນນີ້ບ່າວເຄກໍພາກັນຊິພາຍ່າງເມືອເດ້. ລົດກໍໜ້າຈະພຸ້ນຢູ່ຝັ່ງຫ້ວຍຝັ່ງພຸ້ນແຫຼະ ໄປຈອດໄດ້ຫຍັງໄວ້ທຸກຄົນ. ໂບລບໍ່? ເຈົ້າໂບລໜ່ວຍໄວ້ເລີຍ. ເອົາ ພາກັນຍ່າງເມືອ ຜູ້ ພໍ່ເຖົ້າເພິ່ນກໍມາແຕ່ບ່ອນຊຽງຕູ້ນັ້ນແຫຼະ ມາແຕ່ງານດອງຫັ້ນແຫຼະ ເມົາແລ້ວ ເມົາແລ້ວ ເມົາແລ້ວ. ເອົາ ເຮົາກໍຍ່າງຄືເກົ່າ ເມືອຄືເກົ່ານີ້ແຫຼະ ທາງ ໜ້າຈະຈອດມໍເຕີໄຊໄວ້ກໍຢູ່ພຸ້ນລະທຸກຄົນນະ. ອັນນີ້ເຂົາເອີ້ນວ່າໄປທ່ຽວງານແຕ່ງ ຫຼືວ່າງານສົ່ງເຈົ້າສາວໄປຢູ່ເຮືອນເຈົ້າບ່າວ ທຸກຄົນເອີຍ ຮະ. ເຂົາເຈົ້າຈະຍ່າງກັນມາກັນຫຼາຍຄົນ ຢ່າງທີ່ທຸກຄົນໄດ້ເຫັນເມື່ອກີ້ຫັ້ນແຫຼະ. ເອົາ ທຸກຄົນເອີຍ ຍ່າງເລີຍ ລວນໆເລີຍ. ແດດຫຼາຍຊ່ວງນີ້ ໂຄດແດດ ໂຄດແດດ. ຍັງບໍ່ທັນໄດ້ຮອດລະດູເດືອນ 4 ເດືອນ 5 ເດ້. ອັນນີ້ກໍຖືວ່າເດືອນ 2 ລາວ ມື້ນີ້ກໍເປັນມື້ 5 ຄ່ຳ 5 ຄ່ຳເດືອນ 2 ປະມານນັ້ນທຸກຄົນ. ແລ້ວກໍຍັງມາພໍ້ແບບແດດໆ ຍັງໆເລີຍເນາະ. ປີນີ້ມັນບໍ່ຄືປີກາຍນີ້ ປີກາຍນີ້ກໍຊ່ວງລະດູເດືອນນີ້ກໍຖືວ່າໂຄດໜາວເລີຍນະ ໂຄດໜາວເລີຍທຸກຄົນເອີຍ. ປີກາຍນີ້ບໍ່ມີຮອດຕາເວັນອອກເລີຍ. ແຕ່ວ່າຕອນນີ້ ປີນີ້ ຊ່ວງນີ້ກໍເຮົາໄດ້ເຫັນແດດເຫັນຫຍັງແລ້ວ. ພວກເຂົາເຈົ້າໄດ້ຕາກເຂົ້າຕາກຫຍັງ. ຖ້າວ່າຍ່າງໄປແຕ່ນີ້ຫາໝູ່ບ້ານບ່າວເຄທຸກຄົນເອີຍ ອາດຊິບໍ່ລອດນະ. ແຕ່ວ່າດີແທ້ເຮົາຕ້ອງໄດ້ຖືມໍເຕີໄຊມາຫຍັງໄວ້ ຈອດປະໄວ້ ຂັບເຄື່ອນມໍເຕີໄຊຮອດເຮືອນເລີຍ. ເອົາ ທຸກຄົນເອີຍ ແດດ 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 ແດດ. ລົດບ່າວເຄບໍ່ມີເບກ ກໍເລີຍລົງຕາຝັ່ງຫ້ວຍຕົວນີ້ບໍ່ໄດ້ ກໍເລີຍໄປຈອດໄວ້ຢູ່ພາກເບື້ອງນັ້ນ. ເອົາ ຖ້າວ່າລົດມີເບກກໍໜ້າຈະໄປໄດ້ຄືກັນທຸກຄົນເອີຍ. ເອົາ ບໍ່ ນ້ຳໃສເລີຍ ມັນຕ່າງກັນ ຕ່າງກັນກັບຊ່ວງລະດູຝົນນະ. ໂອ້ ຮອຍລົດເຂົາເຈົ້າບຶນຂຶ້ນເລີຍຈຸດນີ້. ເມື່ອຍ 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 ເມື່ອຍ. ໜ້າຈະຖືກແດດແລ້ວລົດບ່າວເຄ. ສຽງກະໂຫຼງງົວກະໂຫຼງຄວາຍ ຄົນບໍ່ໄດ້ລ້ຽງແລ້ວຊ່ວງນີ້. ລົມແດ່ໜ້ອຍໜຶ່ງ. ເອົາ ທຸກຄົນເອີຍ ຕອນນີ້ກໍໄດ້ຂີ່ມໍເຕີໄຊອອກຈາກໝູ່ບ້ານນະ ກຳລັງມຸ່ງໜ້າເຂົ້າສູ່ໝູ່ບ້ານບ່າວເຄອີກແລ້ວ. ຍັງອີກຫຼາຍກິໂລໄດ໋ 4-5 ກິໂລ ຫຼືວ່າ 4-5 ຫຼັກພຸ້ນແລ້ວ ຊິຮອດທຸກຄົນເອີຍ. ຊ່ວງລະດູນີ້ກະໄຄແດ່ເດ້ ໄປມາສະບາຍທຸກຄົນເອີຍ. ແຕ່ວ່າຊ່ວງລະດູຝົນ ໂອ້ ໂຄດຍາກ ຍາກອີ່ຫຼີອີ່ຫຼໍເລີຍ. ຝັ່ງນີ້ຄືດິນຊາຍ ນີ້ຄືຈຸດດິນຊາຍ ມັນຈະຜືດເດ້. ຊ່ວງນີ້ເວລາກໍໜ້າຈະປະມານ 13 ໂມງເຄິ່ງ ຫຼືວ່າ 1 ໂມງເຄິ່ງນີ້ແຫຼະ. ຕອນນີ້ກໍໃກ້ຊິຮອດໝູ່ບ້ານບ່າວເຄແລ້ວ. ຖ້າວ່າຂີ່ມໍເຕີໄຊກໍຄືວ່າຫັ້ນນະທຸກຄົນ 4-5 ນາທີໜ້າຈະຮອດ. ແຕ່ຖ້າວ່າຍ່າງກໍໂອເຄ ເປັນຊົ່ວໂມງເລີຍ ຖ້າວ່າຍ່າງ ຊົ່ວໂມງໜຶ່ງພຸ້ນແຫຼະຈຶ່ງຮອດ. ໂອ້ ປາຊິວຢູ່ໃນໜອງເຂົາເຈົ້ານີ້ຫຼາຍເລີຍ. ຮອດແລ້ວ ຮອດໝູ່ບ້ານແລ້ວເດ້ທຸກຄົນເອີຍນະ. ໃນທີ່ສຸດກໍຮອດໝູ່ບ້ານບ່າວເຄແລ້ວ. ເອົາ ທຸກຄົນເອີຍ ກັບມາແຕ່ງານແຕ່ງນະ. ສຳລັບງານແຕ່ງກະຢ່າງທີ່ທຸກຄົນໄດ້ເຫັນເມື່ອກີ້ຫັ້ນນະ. ເອົາ